ສະບາຍດີ, ເອື້ອຍຊື່ ສົມພະວັນ ມາຈາກວິທະຍຸກະຈາຍສຽງແຫ່ງຊາດລາວ. ເຂົ້າຮ່ວມຝຶກອົບຮົມໃນໂຄງການນີ້ກະຖືວ່າເປັນຄັ້ງທຳອິດ ແລ້ວກະຮູ້ສຶກດີໃຈຫຼາຍເນາະ ເພາະວ່າໂຄງການປົກປ້ອງເພື່ອການປ້ອງກັນການໃຊ້ແຮງງານເດັກນີ້ນະ ເປັນໂຄງການໜຶ່ງທີ່ສຳຄັນເນາະ. ແລະມາຝຶກອົບຮົມໃນຄັ້ງນີ້ກະເຮັດໃຫ້ເຮົາໄດ້ຮຽນຮູ້ກ່ຽວກັບການປ້ອງກັນເດັກຈາກການຂູດຮີດ, ການທຳຮ້າຍຮ່າງກາຍ, ຈິດໃຈ, ສັງຄົມ, ສິນລະທຳ, ເຊິ່ງເປັນການລະເມີດສິດທິຂັ້ນພື້ນຖານຂອງເດັກເນາະ. ພວກເຮົາກະໄດ້ຮຽນຮູ້ຫຼາຍຢ່າງ, ໂດຍສະເພາະກະແມ່ນການທີ່ວ່າຈະເຮັດແນວໃດເພື່ອເປັນການເຜີຍແຜ່ໃຫ້ກັບບັນດາສັງຄົມໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບຜົນທີ່ວ່າເດັກໄດ້ຮັບເນາະ, ໂດຍສະເພາະກະແມ່ນການປົກປ້ອງເດັກ ແລະ ການໃຊ້ແຮງງານຕ່າງໆ. ອັນນີ້ເປັນສິ່ງສຳຄັນ ແລ້ວກະໂດຍສະເພາະນີ້ກະທາງໂຄງການໄດ້ເວົ້າເຖິງກ່ຽວກັບວຽກງານສື່ມວນຊົນ, ເຊິ່ງກະເປັນວຽກງານໜຶ່ງທີ່ສຳຄັນທີ່ຈະໄດ້ນຳເອົາຂໍ້ມູນດັ່ງກ່າວນີ້ໄປເຜີຍແຜ່, ຈັດຕັ້ງປະຕິບັດໃຫ້ຖືກຕ້ອງ ແລ້ວກະຖືກວິທີ. ສຳລັບວຽກງານທີ່ໄດ້ຮຽນຮູ້ ແລະ ຮ່ຳຮຽນມາໃນ 2 ມື້ນີ້ ກະຖືວ່າຈະສາມາດນຳໄປຕໍ່ຍອດ, ໂດຍສະເພາະກະແມ່ນໝູນໃຊ້ເຂົ້າໃນວຽກງານຂອງຕົນເອງ ເພື່ອວ່າເປັນການສົ່ງຕໍ່ສູ່ສັງຄົມ, ໂດຍສະເພາະກະແມ່ນການນຳສະເໜີຂໍ້ມູນຂ່າວສານສິດທິເດັກ ແລະ ກະການປົກປ້ອງເດັກຜ່ານລະບົບໂທລະໂຄ່ງ ແລະ ກະລົງເພຈຂ່າວສານຂອງເມືອງນ້ຳບາກພວກເຮົາ. ເຈົ້າ, ສຳລັບໃນໂອກາດຕໍ່ໄປ ຖ້າຫາກວ່າໄດ້ຮ່ວມງານກັນອີກຕື່ມ ກໍຢາກນຳສະເໜີທາງໂຄງການ ຢາກໃຫ້ມີການຈັດຝຶກອົບຮົມກ່ຽວກັບການເຮັດວິດີໂອຄລິບສັ້ນສະທ້ອນກ່ຽວກັບຄວາມເປັນຈິງ, ໂດຍສະເພາະກະແມ່ນການຖືກຕົວະຍົວະຫຼອກລວງ ຫຼືວ່າການທຳຮ້າຍຮ່າງກາຍເດັກ, ສິດທິເດັກ ແລະ ກະການເຂົ້າເຖິງຂອງການຊ່ວຍເຫຼືອ ຫຼືວ່າຈະເປັນເຮັດໂປສເຕີທີ່ເປັນໜ້າສົນໃຈຂຶ້ນອີກຕື່ມສຳລັບວຽກງານສື່ຂອງພວກເຮົາ. ເຈົ້າ.